ຈົ້າ ສະບາຍດີທຸກທ່ານ, ມາພົບກັບ ສີສະຫວັນຍາ Channel. ຊຶ່ງວິດີໂອນີ້ນະ ຂ້າພະເຈົ້າຈະມາແນະນຳວິທີການແປງໄຟລ໌ PDF ເປັນໄຟລ໌ Word ຫຼືວ່າໄຟລ໌ Excel ແລ້ວກໍໄຟລ໌ຮູບ ເພື່ອຄວາມສະດວກໃນການໃຊ້ງານ. ຊຶ່ງປົກກະຕິແລ້ວໄຟລ໌ທີ່ເປັນໄຟລ໌ PDF ນະ ໃນເມື່ອທີ່ເຮົາເຊັບເປັນໄຟລ໌ PDF ນັ້ນ ເຮົາບໍ່ສາມາດທີ່ຈະໄປແກ້ໄຂ ຫຼືວ່າໄປປ່ຽນແປງໄດ້. ຖ້າທ່ານຕ້ອງການປ່ຽນແປງ ຫຼືວ່າຖ້າທ່ານຕ້ອງການຢາກດັດແປງແກ້ໄຂນະ ທ່ານຈະຕ້ອງໄດ້ມີການພິມໃໝ່ເທົ່ານັ້ນເນາະ, ພິມໃໝ່ແລ້ວຈຶ່ງສາມາດແກ້ໄຂໄດ້ເນາະ. ແຕ່ວິດີໂອນີ້ນະ ຂ້າພະເຈົ້າຈະມານຳສະເໜີວິທີການແປງ ຫຼືວ່າ convert ນະ convert ໄຟລ໌ PDF ກັບມາເປັນໄຟລ໌ Word ນະ ໄຟລ໌ Excel ທີ່ເຮົາສາມາດແປງ ຫຼືວ່າແກ້ໄຂໄດ້. ຊຶ່ງມີວິທີການແປງຄືແບບນີ້ເນາະ. ຊຶ່ງຂ້າພະເຈົ້າຈະນຳຕົວໂປຣແກຣມເນາະ ໂປຣແກຣມຕົວນີ້ນະ Nitro ຕົວນີ້ເຂົ້າມາຊ່ວຍໃນການ convert ນັ້ນ. ຊຶ່ງໂປຣແກຣມຕົວນີ້ທ່ານສາມາດໄປດາວໂຫຼດນະ ດາວໂຫຼດໄດ້ນະ ຕາມລິງນະ ຕາມລິງດ້ານລຸ່ມຂອງວິດີໂອ ທີ່ຂ້າພະເຈົ້າໄດ້ເອົາໄວ້ຢູ່ດ້ານລຸ່ມຂອງວິດີໂອນີ້. ທ່ານສາມາດໄປດາວໂຫຼດໄດ້ຕາມລິງຂ້າງລຸ່ມນັ້ນໄດ້ເນາະ. ຊຶ່ງມີທັງ 64 ບິດ ແລ້ວກໍ 32 ບິດເນາະ ແລ້ວກໍມີຄີພ້ອມເນາະ ມີຄີພ້ອມ. ໃຫ້ທ່ານໄປດາວໂຫຼດໄດ້ເລີຍ ທ່ານໄປດາວໂຫຼດໄດ້ເລີຍນະ. ຊຶ່ງໂປຣແກຣມຕົວນີ້ກໍມີຄວາມອາດສາມາດຫຼາຍ ຄືການສະແກນບໍ່ ການສະແກນໄຟລ໌. ຍົກຕົວຢ່າງຄືທ່ານມີປຣິນເຕີ ແຕ່ວ່າທ່ານອາດຈະບໍ່ມີແຜ່ນໄດຣເວີທີ່ມານຳປຣິນເຕີນັ້ນເນາະ ແລ້ວທ່ານອາດຈະມີຄວາມຫຍຸ້ງຍາກໃນການສະແກນ. ທ່ານສາມາດນຳໃຊ້ຕົວໂປຣແກຣມຕົວນີ້ໄປສະແກນກໍໄດ້ຄືກັນ ແລະ ນຳໃຊ້ຕົວໂປຣແກຣມຕົວນີ້ໄປແປງໄຟລ໌ PDF ກັບຂຶ້ນມາເປັນໄຟລ໌ Word ຫຼືວ່າເປັນໄຟລ໌ Excel ຫຼືເປັນໄຟລ໌ຮູບໄດ້. ຊຶ່ງໃຫ້ທ່ານໄປດາວໂຫຼດໄດ້ເນາະ. ຂໍອະໄພນະ ຫຼືວ່າຂໍໂທດຫຼາຍ ຂ້າພະເຈົ້າຈະບໍ່ນຳສະເໜີວິທີການໄປດາວໂຫຼດ ແລ້ວກໍວິທີການຕິດຕັ້ງວ່າຕິດຕັ້ງແນວໃດນັ້ນນະ. ຂ້າພະເຈົ້າຈະມານຳສະເໜີວິທີການໄປ convert ເລີຍ. ຂ້າພະເຈົ້າຄິດວ່າຫຼາຍທ່ານອາດຈະຮູ້ເນາະ ອາດຈະຮູ້ວິທີການຕິດຕັ້ງຢູ່ແລ້ວເນາະ. ຂ້າພະເຈົ້າຈະຂໍນຳສະເໜີວິທີການໄປດາວໂຫຼດ ວິທີການໄປ convert ເນາະ ວິທີການໄປ convert. ໃຫ້ທ່ານເປີດໂປຣແກຣມຕົວນີ້ໄດ້ເລີຍ ເປີດຂຶ້ນມາ ເປີດຂຶ້ນມາແລ້ວ ຂ້າພະເຈົ້າຈະຂໍນຳສະເໜີເທື່ອລະຂັ້ນຕອນໄປເນາະ ເທື່ອລະຄຳສັ່ງໄປ. ຊຶ່ງຕົວທີໜຶ່ງ ຕົວ PDF ຕົວນີ້ນະ ຄືທ່ານຕ້ອງການຢາກສະແກນ ຢາກສະແກນ ທ່ານມີປຣິນເຕີແລ້ວ ທ່ານຕ້ອງການສະແກນ ທ່ານກໍມາທີ່ PDF ແລ້ວກໍມາທີ່ From Scanner ຕົວນີ້ From Scanner ຕົວນີ້ ແລ້ວທ່ານຈະເອົາເອກະສານຂອງທ່ານນັ້ນໄວ້ຢູ່ໃນປຣິນເຕີນັ້ນເນາະ ທ່ານຕໍ່ສາຍເຂົ້າມາ ແລ້ວກໍທ່ານກໍສະແກນ ທ່ານກໍສະແກນຕົວນີ້ໄດ້ເລີຍ. ຊຶ່ງໂປຣແກຣມຕົວນີ້ກໍທ່ານສາມາດສະແກນເປັນຕໍ່ໜ້າໄດ້ເນາະ ໜ້າໜຶ່ງ ສົມມຸດວ່າເອກະສານມີສາມສີ່ໜ້ານະ ທ່ານຕ້ອງການສະແກນໃຫ້ມັນລຽນໄປເລີຍນະ ໜ້າໜຶ່ງ ໜ້າສອງ ໜ້າສາມ ໜ້າສີ່ ໜ້າຫ້າ ລຽນລົງມາ ໂປຣແກຣມຕົວນີ້ກໍສາມາດຊ່ວຍທ່ານໄດ້ເນາະ ໂປຣແກຣມຕົວນີ້ກໍສາມາດຊ່ວຍທ່ານໄດ້. ແຕ່ຂໍອະນຸຍາດໜ້ອຍໜຶ່ງ ຂ້າພະເຈົ້າບໍ່ໄດ້ມີປຣິນເຕີ ແລ້ວກໍບໍ່ໄດ້ສະແກນໃຫ້ທ່ານເບິ່ງຕົວຈິງເນາະ ແຕ່ຂ້າພະເຈົ້າເຄີຍໃຊ້ຢູ່ແລ້ວວ່າສາມາດໃຊ້ໄດ້ເນາະ ສາມາດໃຊ້ໄດ້ເນາະ. ຕົວນີ້ຈະເປັນປຣິນເຕີ ແຕ່ຂ້າພະເຈົ້າບໍ່ໄດ້ຕໍ່ປຣິນເຕີເຂົ້າເນາະ. ມັນກໍມາເລືອກຕົວນີ້ ເປັນຕົວນີ້ເນາະ ເປັນແນວໃດ ທ່ານກໍສາມາດໄປເລືອກໄດ້ຄືກັນເນາະ. ຫຼັງຈາກທີ່ທ່ານເອົາເອກະສານໄວ້ແລ້ວ ທ່ານສາມາດຄລິກທີ່ສະແກນຕົວນີ້ໄດ້ເລີຍນະ. ແຕ່ຂ້າພະເຈົ້າບໍ່ມີປຣິນເຕີ ຂ້າພະເຈົ້າບໍ່ໄດ້ສຽບປຣິນເຕີໃສ່ເນາະ ເຈົ້າກໍບໍ່ໄດ້ທົດສອບໃຫ້ທ່ານເບິ່ງ ແຕ່ຂ້າພະເຈົ້າເຊື່ອວ່າສາມາດໃຊ້ງານໄດ້ນະ ຕົວນີ້. ຕໍ່ໄປ ວິທີການແປງໄຟລ໌ PDF ເປັນໄຟລ໌ Word ໃຫ້ທ່ານເຂົ້າມາທີ່ To Word ຕົວນີ້ To Word ຕົວນີ້ເນາະ ເຂົ້າມາທີ່ To Word ຕົວນີ້ນະ To Word ຕົວນີ້ ເຂົ້າມາທີ່ To Word. ຫຼັງຈາກທີ່ຄລິກເຂົ້າທີ່ To Word ແລ້ວ ຈະມີໜ້າຕ່າງຕົວນີ້ຂຶ້ນມາໃຫ້ທ່ານ Convert PDF to Word ມັນຈະວ່າ Convert PDF to Word, Fast PDF to Word Conversion ມັນຈະວ່າ ຈະໄວນະ ໄວພໍສົມຄວນນະ. Use this export tool to quickly convert PDF file into Microsoft Word ໄຟລ໌ ແມ່ນວ່ານຳໃຊ້ຕົວນີ້ນະ ເພື່ອຈະທຳການປ່ຽນແປງໄຟລ໌ PDF ນະ ໄປເປັນໄຟລ໌ Word ໄດ້. ຫຼັງຈາກນັ້ນໃຫ້ທ່ານມາທີ່ File for Conversion ຕົວນີ້ນະ ແລະ ສັງເກດຕົວນີ້ Add File Add File ຕົວນີ້ ໃຫ້ທ່ານເຂົ້າທີ່ Add File ຕົວນີ້ໄດ້ເລີຍ ແລ້ວທ່ານກໍໄປເລືອກເອກະສານຂອງທ່ານທີ່ວ່າເປັນ PDF ນັ້ນ ເລືອກເອກະສານຂອງທ່ານທີ່ເປັນ PDF ທີ່ທ່ານຕ້ອງການຢາກ convert ນັ້ນເນາະ. ຂ້າພະເຈົ້າຈະມາເລືອກຕົວນີ້ນະ ເຈົ້າຕົວນີ້ ເປັນໄຟລ໌ PDF ໄຟລ໌ PDF .pdf ຕົວນີ້ນະ ຂ້າພະເຈົ້າຈະມາເລືອກ. ຫຼັງຈາກນັ້ນໃຫ້ທ່ານມາຄລິກນີ້ນະ ຄລິກນີ້. ຖ້າທ່ານຕ້ອງການຢາກ remove ທ່ານກໍ remove ນີ້ໄດ້ add ມາໃໝ່ ເຂົ້າມາ add. ຫຼັງຈາກທີ່ add ເຂົ້າມາແລ້ວໃຫ້ຄລິກເຂົ້າຕົວນີ້ນະ ປົກກະຕິມັນຈະຄລິກຢູ່ແລ້ວນະ ແຕ່ວ່າເພື່ອຄວາມໝັ້ນໃຈ ຜົມຈະຄລິກເຂົ້ານີ້ກ່ອນ ເພື່ອຄວາມໝັ້ນໃຈນະ ຄລິກເຂົ້ານີ້ກ່ອນ ແລ້ວໄປທີ່ຕົວນີ້ນະ ເລືອກ folder output ນະ output ວ່າທ່ານຈະເກັບໄຟລ໌ຕົວນີ້ໄວ້ໃນ folder ໃດ. ມັນຈະບອກຢູ່ນີ້ວ່າ folder of original file ວ່າຈະເກັບໄວ້ຢູ່ໃນບ່ອນ folder ເກົ່າທີ່ວ່າຂ້າພະເຈົ້າເລືອກໄຟລ໌ PDF ນັ້ນກໍໄດ້ ຫຼືວ່າທ່ານຈະໄປ specific folder ກໍໄດ້ ຫຼືວ່າທ່ານຈະໄປເລືອກ folder ຕາມໃຈກໍໄດ້ folder of original file ຕົວນີ້ເລີຍນະ. ຫຼັງຈາກນັ້ນໃຫ້ທ່ານເຂົ້າທີ່ convert ນະ convert ຕົວນີ້ໄດ້ເລີຍ ຄລິກທີ່ convert ມັນຈະທຳການ export PDF file ຈະ output file ຄືນາມສະກຸນຄືເກົ່າ ຊື່ຄືເກົ່າ ນາມສະກຸນເປັນ doc ມັນຈະໄດ້ມາ ມັນຈະໄດ້ມາຄືເປັນໄຟລ໌ Word ທ່ານສາມາດໄປແປງໄດ້ນະ ແປງໄດ້ ໄປແປງໄດ້ນະ ກໍຄືວິທີການແປງໄຟລ໌ PDF ມັນເປັນໄຟລ໌ Word ເນາະ ຕົວນີ້ນະ. ທ່ານສາມາດມາແກ້ໄຂ ມາລົບ ມາດັດແປງ ແລະ ປ່ຽນແປງໄດ້. ດຽວຈະປິດອອກ. ວິທີການປ່ຽນເປັນໄຟລ໌ Word ຄືແບບນີ້ນະ ຄືເຂົ້າມາຄຳສັ່ງຕົວນີ້. ຕໍ່ໄປຈະເປັນໄຟລ໌ to Excel to Excel ທ່ານຈະສັງເກດຕົວນີ້ເປັນ convert ພວກນີ້ຈະເປັນພວກ convert ໝົດເລີຍນະ ໜຶ່ງ ສອງ ສາມ ສີ່ ສີ່ຕົວນີ້ເປັນ convert ໝົດ. to Excel Excel ກໍມາຄືເກົ່າ ກໍມາ add file ເຮົາຈະ add file ຄືເກົ່າ ມາ ແລ້ວກໍ convert ມັນຈະໄດ້ຕາລາງ ຕາລາງມາຄືເກົ່າເນາະ ເປັນທີ່ເປັນ Excel ນັ້ນ ຕົວໃດທີ່ບໍ່ເປັນຕາລາງມັນຈະບໍ່ມາ ມັນຈະແມ່ນມາສະເພາະແຕ່ຕົວທີ່ເປັນຕາລາງ. ຕໍ່ໄປວິທີການແປງເປັນ image image ເປັນຮູບ ເປັນຮູບ image ຕົວນີ້ image ຕົວນີ້ ກໍຄລິກທີ່ image ຄືເກົ່າ ແລ້ວມາ add file add file ແລ້ວກໍມາທີ່ໄຟລ໌ເອກະສານຂອງເຮົາຄືເກົ່າ ແລ້ວກໍມາທີ່ convert convert ຄືເກົ່າ. ຫຼັງຈາກທີ່ຕິກ convert ແລ້ວມັນຈະໂຊມານີ້ເນາະ ດີໆ ນີ້ ນີ້ຈະເປັນໄຟລ໌ຮູບ ໄຟລ໌ຮູບເນາະ. ວິທີການເນາະ ວິທີການແປງກໍຄືງ່າຍໆແບບນີ້. ນີ້ຈະເປັນໄຟລ໌ຮູບທີ່ເຮົາຕ້ອງການ ຕົວນີ້ຈະເປັນໄຟລ໌ຮູບ ໄຟລ໌ Excel ມັນເປັນໄຟລ໌ Word ເນາະ ທີ່ convert ຂຶ້ນມາ. ຕົວນີ້ຈະເປັນ to other to rich text to plain text extract image ລອງມາເປັນຫຍັງ extract image extract ໂອ້ ຢູ່ໃສນະ extract image ໂອ້ ມັນຈະເປັນໜຶ່ງ ສອງ ສາມ ສີ່ ໝາຍຄວາມວ່າມັນຈະເປັນຫຼາຍໆຮູບນະ. ໂອ້ ມັນຈະ ໂອ້ ເປັນແບບນີ້. ຕົວຢ່າງຄືເອກະສານຂອງທ່ານມີຫຼາຍຮູບເນາະ ມີຫຼາຍຮູບ ແຕ່ວ່າເວລາທ່ານພິມເອກະສານນະ ເວລາທ່ານພິມເອກະສານ ທ່ານພິມເອກະສານ ທ່ານອາດຈະໃສ່ຮູບຫຼາຍຮູບລວມເຂົ້າກັນຢູ່ໃນໄຟລ໌ Word ນັ້ນ ຫຼືວ່າໄຟລ໌ PDF ທີ່ທ່ານແປງເປັນໄຟລ໌ PDF ນັ້ນເນາະ. ຫຼັງຈາກທີ່ທ່ານ convert ຂຶ້ນມາ ມັນຈະກາຍເປັນໄຟລ໌ຮູບເນາະ. ມີຮູບໃດມັນກໍຈະມາໂຫຼດເນາະ. ນີ້ຈະເປັນໄຟລ໌ຮູບເນາະ ໄຟລ໌ຮູບ. ນີ້ຈະ to plain text to plain text ນີ້ແມ່ນຫຍັງ ລອງເນາະ to plain text. ໂອ້ ຈະເປັນໄຟ .txt ໄຟແບບນີ້ເນາະ ເນາະ ຈະເປັນວິທີການປ່ຽນໄຟ ວິທີການປ່ຽນໄຟ PDF ມາເປັນໄຟ Word ນັ້ນເນາະ ວິທີການປ່ຽນໄຟ PDF ນະ Word Excel Image ເປັນຮູບພາບທີ່ຫຼາຍ ເປັນຮູບພາບທີ່ວ່າເອກະສານຂອງທ່ານນັ້ນມີຮູບພາບຫຼາຍ ມັນກໍຈະ extract ໄຟຂຶ້ນມາໃຫ້ໂຫຼດເນາະ. ເຈົ້າ ຂໍຂອບໃຈຫຼາຍໆ.